ທານຸພາວ ອັນນີ້ກໍຄືພິທີໃສ່ບາດເນາະ ຕັກບາດຖວາຍສັງຄະທານໃນງານບຸນແຈກຂອງອ້າຍຍົນໄທ ບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ. ຄືວ່າມື້ນີ້ກໍເປັນມື້ງາມຍາມດີເນາະ ເປັນມື້ທຳບຸນຫາດວງວິນຍານຂອງອ້າຍຍົນໄທເພິ່ນ ຜູ້ທີ່ລົ້ມຫາຍຕາຍຈາກເມື່ອເດືອນກ່ອນຫັ້ນເນາະ. ຖືວ່າອັນນີ້ກໍເປັນຍາດຕິພີ່ນ້ອງ ຫຼືວ່າເຈົ້າພາບ ເພິ່ນໄດ້ໃສ່ກ່ອນເນາະ ໃສ່ກ່ອນແລ້ວຊາວບ້ານ ຍາດຕິພີ່ນ້ອງ ຈຶ່ງວ່າໃສ່ນຳຫຼັງ. ພິທີຂອງການໃສ່ບາດເນາະ ເພິ່ນວ່າໃຫ້ພີ່ນ້ອງສັນຈຳນີ້ໃສ່ກ່ອນ ວ່າຊັ້ນຊະ. ຫຼືວ່າຊາວບ້ານນີ້ກໍໃສ່ຕາມຫຼັງ. ຕອນນີ້ກໍຄືພິທີຕັກບາດຖວາຍສັງຄະທານ ພີ່ນ້ອງເອີຍ. ຖືວ່າຜູ້ຂ້າຖືໂອກາດໄດ້ມາເກັບພາບບັນຍາກາດເນາະ ໄວ້ເປັນທີ່ລະລຶກ ໄວ້ໃຫ້ຍາດຕິພີ່ນ້ອງ ເປັນຄອບຄົວຂອງເພິ່ນໄດ້ເບິ່ງ. ຖືວ່າອັນນີ້ກໍເປັນບັນຍາກາດຍາມເຊົ້າໆ ພີ່ນ້ອງ ຕອນເວລາ 7 ໂມງ. ອັນນັ້ນກໍແມ່ນລູກສາວເພິ່ນເນາະ ລູກສາວຂອງຍາຍຍົນໄທ ທີ່ຜູ້ເສຍຊີວິດໄປແລ້ວນັ້ນ. ນີ້ກໍຄືອອກຕົນຍາດໂຍມທີ່ມາທຳບຸນໃນງານບຸນແຈກເຂົ້າ. Sabbapāṇinaṃ